ນີ້ທຸກຄົນ ຕອນນີ້ພອນກຳລັງເບິ່ງຄວາຍກິນຫຍ້າເນາະ ຄວາຍກຳລັງກິນຫຍ້າຢູ່ເນາະ. ຫຍ້າກະມີຫຼາຍຢູ່ແຖວແບບບ່ອນເຂົາເຈົ້າບໍ່ເຄີຍລ້ຽງເນາະ ແຕ່ວ່າຄວາຍເຮົາໜ້ອຍດຽວເນາະ ສ່ຳມັນຊິກິນເນາະ ຫຍ້າໂຕນີ້ເນາະ. ນີ້ ຄວາຍເຮົາມີແຕ່ສີ່ໂຕເນາະ ໂຕໜຶ່ງພຸ້ນ. ນີ້ເຮົາຈະລ້ຽງຕາມເລົ້າໂຕນີ້ເລີຍເນາະ ຕາມເລົ້າທີ່ວ່າເຂົາເຈົ້າຖາງປີຊືນນີ້ແຫຼະ ປີກາຍນີ້. ນີ້ ແບບນີ້ແຫຼະທຸກຄົນເອີຍ ການລ້ຽງຄວາຍເນາະ ເຮົາກໍປ່ອຍຕາມປ່ານີ້ແຫຼະ ເບິ່ງແຕ່ບ່ອນໃດທີ່ວ່າມີສວນເຂົາເຈົ້າເນາະ ເຮົາເຝົ້າເນາະ ເຮົາຍາມເນາະ. ຄືຕອນນີ້ເນາະ ມັນຈະມີມັນໂຕນີ້ເນາະ ນີ້ ເຮົາຈະເຝົ້າທາງສວນມັນໂຕນີ້ເນາະ ແລ້ວທາງພຸ້ນປ່ອຍໃຫ້ຄວາຍກິນ. ນີ້ ກຣດາ ກຣດາ. ມາທຸກຄົນ ຕອນນີ້ເຮົາຊິຫັກໄມ້ໂຕນີ້ເນາະ ຫັກໃບໄມ້ໄລ່ເນາະ ໃບໄມ້ໄລ່ເຂົາເອີ້ນນະ ຊິປ້ອນໃຫ້ຄວາຍກິນນະ. ນີ້ທຸກຄົນ ຕອນນີ້ເຮົາໄດ້ຫຍ້າແລ້ວເນາະ. ຕອນນ້ອຍໆນະ ເວລາເຮົາລ້ຽງຄວາຍ ເຮົາມັກຈະປ້ອນໃຫ້ຄວາຍກິນເນາະ ແຕ່ມື້ນີ້ເຮົາຊິປ້ອນ ຄວາຍຊິກິນບໍ່? ເພາະວ່າດົນໆເທື່ອໜຶ່ງນະ ເຮົາໄປລ້ຽງຄວາຍເນາະ ວ່າມັນລຶ້ງກັບເຮົາບໍ່ ຢ້ານມັນຢ້ານແລ້ວນະ. ນີ້ທຸກຄົນ ນີ້ຄວາຍເຮົາເນາະ. ນີ້ໆ ມັນຍັງກິນຢູ່ເນາະພີ່ນ້ອງເນາະ. ກຣດາ ກຣດາ. ນີ້ທຸກຄົນ ຄວາຍເຮົາກຳລັງກິນຢູ່ເນາະ. ນີ້ ຄວາຍໂຕໜຶ່ງພຸ້ນ. ກຣດາ ກຣດາ. ນີ້ພີ່ນ້ອງເອີຍ ຄວາຍເຮົາມີແຕ່ສີ່ໂຕເນາະ ແລ້ວກໍໂຕໜຶ່ງຢູ່ນີ້ພຸ້ນ ກຳລັງມັນລາກຂີ້ຕົມຢູ່. ນີ້ຄວາຍໂຕນ້ອຍໆເນາະ ເກີດປີນີ້ແຫຼະ ປີ 2025 ນີ້ແຫຼະພີ່ນ້ອງ. ແຕ່ຕອນນີ້ເດືອນ 6 ໄດ້ປະມານ 6 ເດືອນແລ້ວ ຫຼືວ່າ 5 ເດືອນນີ້ແຫຼະ ຄວາຍໂຕນ້ອຍໆນີ້ນະ. ແບບນີ້ແຫຼະທຸກຄົນເອີຍ ແບບນີ້ແຫຼະທຸກຄົນເອີຍ ເວລາລ້ຽງຄວາຍເນາະ ກະຊິປະມານນີ້ເນາະພີ່ນ້ອງເນາະ. ແຕ່ວ່າເວລາຄວາຍໄປນີ້ນະ ກະເມື່ອຍຄືກັນໄດ໋ ລ້ຽງຄວາຍໄດ໋ ແຕ່ວ່າເວລາມີຫຍ້າຫຼາຍໆ ແລ້ວຄວາຍຕັ້ງໃຈກິນນະ ກະບໍ່ເມື່ອຍປານໃດເນາະ ເວລາລ້ຽງຄວາຍນະ. ນີ້ເຮົາຊິໄປປ້ອນອີກເນາະ. ນີ້ໆ ນີ້ທຸກຄົນເອີຍ ຄວາຍເຮົາເນາະພີ່ນ້ອງເນາະ. ນີ້ນັ້ນນີ້ ພຸ້ນຫຍ້ານະ ມີແຕ່ຫຍ້າແບບຂຽວແຫ້ງມາ ເພາະວ່າຫາກະເຊົ້າຝົນຕົກເນາະພີ່ນ້ອງເນາະ. ຫຍ້າມີແຕ່ໃບຂຽວໆເນາະ ສ່ຳມັນຊິກິນນະ ຖ້າວ່າມັນຢາກກິນແທ້ເນາະ. ນີ້ຄວາຍນ້ອຍໆເນາະ. ຄວາຍນ້ອຍມັນຢ້ານພີ່ນ້ອງເອີຍ. ຄວາຍນ້ອຍນະ ມັນຍັງບໍ່ເຄີຍເຫັນເຮົາເນາະ ມັນຢ້ານເນາະ. ຄວາຍນ້ອຍນີ້ຕ້ອງເດັກນ້ອຍໄດ້ຈັບໄດ້ ຖ້າວ່າຜູ້ໃຫຍ່ນີ້ມັນຢ້ານ ແບບມັນຮູ້ນະ ແບບຜູ້ໃຫຍ່ກັບເດັກນ້ອຍມັນຕ່າງກັນໜ້ອຍໜຶ່ງເນາະ. ຖ້າວ່າເດັກນ້ອຍນີ້ຈັບໄດ້ບາງທີນະ ຄືຜູ້ໃຫຍ່ນີ້ມັນຢ້ານເນາະທຸກຄົນ. ນີ້ເນາະ ຫຍ້າແບບຫຍ້າໄມ້ໄລ່ເນາະພີ່ນ້ອງເນາະ ມີຫຼາຍນະ ແຕ່ມັນເລືອກເນາະ. ໂຕໜຶ່ງພຸ້ນ.